ເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ງານຈະຈັດຂຶ້ນເລີ່ມຕັ້ງແຕ່ວັນທີ 17 ຫາ 31 ມັງກອນນີ້, ເຊິ່ງຈະປະກອບດ້ວຍຫຼາກຫຼາຍກິດຈະກຳໃຫ້ທ່ານໄດ້ມາທ່ຽວຊົມຢູ່ພາຍໃນງານ. ຕະຫຼາດພື້ນເມືອງລາວ, ທ່ານຈະໄດ້ມາເລາະຊິມອາຫານ ຫຼື ຫຼິ້ນກິດຈະກຳອື່ນໆ ເຊັ່ນ ສັດໝາກເບັງ, ຍິງປືນລົມ ແລະ ອື່ນໆ. ວັນຈັດງານວັນທີ 17 ຫາ 31 ມັງກອນ 2026 ສະຖານທີ່ແມ່ນຢູ່ດອນຊາວເດີ. ການປະກວດນາງສາວດອກງິ້ວບານ, ທ່ານຈະໄດ້ເຫັນໂສມໜ້ານ້ອງນາງສາວທີ່ເຂົ້າມາປະກວດ ທີ່ມາຈາກຕົວແທນແຕ່ລະເມືອງຂອງແຂວງບໍ່ແກ້ວນັ້ນເອງ ທີ່ຈະມາໂຊຄວາມງາມ ແລະ ຄວາມສາມາດຂອງແມ່ຍິງລາວຍຸກໃໝ່. ວັນຈັດງານວັນທີ 30 ຫາ 31 ມັງກອນ 2026 ສະຖານທີ່ຈັດຂຶ້ນທີ່ເວທີສະແດງດອນຊາວ. ການສະແດງສິລະປະວັນນະຄະດີລາວ. ສຳລັບກິດຈະກຳນີ້ແມ່ນຈະມີການສະແດງສິລະປະວັນນະຄະດີລາວໃຫ້ແຂກຕ່າງດ້າວ, ຊາວຕ່າງເມືອງໄດ້ຊົມ ແລະ ຮູ້ຄຸນຄ່າມູນມໍລະດົກວັດທະນະທຳລາວ ທີ່ເຮົາໄດ້ສືບທອດອະນຸລັກໄວ້ເປັນເວລາຫຼາຍພັນປີ. ງານສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບ. ສຳລັບທ່ານໃດທີ່ມັກຮັກດ້ານສິລະປະການວາດແຕ້ມ, ສີໄມ້ລາຍມື, ແມ່ນແນະນຳຊົມກິດຈະກຳນີ້ເລີຍ. ໃນງານຈະມີການວາງສະແດງພາບສິລະປະຈາກນັກສິລະປະຈີນຜູ້ທີ່ມີຊື່ສຽງ. ວັນຈັດງານວັນທີ 30 ຫາ 31 ມັງກອນ, ສະຖານທີ່ໂຮງແຮມດາວດອກງິ້ວຄຳ. ງານຄອນເສີດລາວຈີນ, ຄວາມຮັກແພງສະໜິດສະໜົມແບບຄອບຄົວດຽວກັນ. ທ່ານຈະໄດ້ມ່ວນຊື່ນກັບສຽງເພງໂຫ່ແຊວ ລະຫວ່າງສອງມິດຕະພາບລາວຈີນ ທີ່ຮັກແພງສາມັກຄີກັນ. ວັນຈັດງານວັນທີ 31 ມັງກອນ ປີ 2026 ສະຖານທີ່ເວທີສະແດງປ່ອງຢ້ຽມສາມຫຼ່ຽມຄຳທີ່ດອນຊາວ. ຢ່າລືມພາຄົນທີ່ທ່ານຮັກມາທ່ຽວງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ນີ້ເດີ.